ພິທີຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວສະໄໝສຳຮອງ ແລະ ເລື່ອນຈາກສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໃນຈຳນວນຫ້າໜ່ວຍພັກ ມີໜ່ວຍພັກບ້ານດອນຫວາຍ, ໜ່ວຍພັກ ມສ ທ່າໂພ, ໜ່ວຍພັກການເມືອງປ້ອງກັນຊາດ, ໜ່ວຍພັກກອງຮ້ອຍ 203 ໄດ້ຈັດຂຶ້ນໃນຕອນເຊົ້າວັນທີ 25 ມິຖຸນາ 2026 ຢູ່ທີ່ສາລາແຄມຂອງ ບ້ານຫົວຫາດ ໂດຍການເປັນປະທານຂອງສະຫາຍ ປະລິນຍາເອກ ບົງສຸວັນ ມະນີວົງ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ມີບັນດາຄະນະກຳມະການກໍ່ສ້າງ ແລະ ຂະຫຍາຍພັກຂັ້ນເມືອງ, ບັນດາສະຫາຍເລຂາຄະນະພັກຮາກຖານ, ເລຂາຄະນະໜ່ວຍພັກ, ຕະຫຼອດຮອດສະມາຊິກພັກສົມບູນ ແລະ ສຳຮອງພາຍໃນຫ້າໜ່ວຍພັກເຂົ້າຮ່ວມ. ໃນຈຳນວນຫ້າໜ່ວຍພັກດັ່ງກ່າວນີ້ ແມ່ນມີມະຫາຊົນກ້າວໜ້າຈຳນວນເກົ້າສະຫາຍ, ຍິງໜຶ່ງສະຫາຍ ທີ່ໄດ້ຮັບເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນຈາກສະມາຊິກພັກສຳຮອງຂຶ້ນສົມບູນ ມີຫ້າສະຫາຍ, ຍິງສາມສະຫາຍ. ໂດຍໃນພິທີ ສະຫາຍ ຫົງຄຳ ພົມມະຈັກ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 361/ຄປພມ ລົງວັນທີ 22 ພຶດສະພາ 2026 ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງຈຳນວນເກົ້າສະຫາຍ ແລະ ມະຕິຕົກລົງສະບັບເລກທີ 405/ຄປພມ ລົງວັນທີ 22 ພຶດສະພາ 2026 ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຈຳນວນຫ້າສະຫາຍ. ໂອກາດນີ້ ສະຫາຍ ປະລິນຍາເອກ ບົງສຸວັນ ມະນີວົງ ຮອງເລຂາພັກເມືອງ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ຮຽກຮ້ອງມາຍັງບັນດາສະມາຊິກພັກ ໂດຍສະເພາະສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ໃນຄັ້ງນີ້ ຈົ່ງເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ຄຽງຄູ່ກັບການຍົກລະດັບຄວາມຮູ້ຄວາມສາມາດທາງດ້ານວິຊາສະເພາະໃຫ້ໜັກແໜ້ນ, ຍົກສູງຄວາມສາມັກຄີພາຍໃນ, ພາຍນອກ ໃຫ້ເປັນປຶກແຜ່ນ, ເອົາໃຈໃສ່ເປັນເຈົ້າການຜັນຂະຫຍາຍບັນດານິຕິກຳຕ່າງໆຂອງພັກໃຫ້ເຂົ້າສູ່ວຽກງານຕົວຈິງ, ໂດຍຍຶດຖືເອົາຫຼັກການລວມສູນປະຊາທິປະໄຕ, ຕັດສິນບັນຫາເປັນໝູ່ຄະນະ ແລະ ແບ່ງວຽກໃຫ້ບຸກຄົນຮັບຜິດຊອບ, ປະຕິບັດວຽກງານວິຊາສະເພາະຂອງຕົນດ້ວຍຄວາມຮັບຜິດຊອບສູງ, ທັງຮັບປະກັນດ້ານປະລິມານຄຸນນະພາບ ແລະ ປັບປຸງກໍ່ສ້າງຕົນເອງໃຫ້ກາຍເປັນສະມາຊິກພັກປອດໃສເຂັ້ມແຂງໜັກແໜ້ນ.